ສະບາຍດີທຸກຄົນເນາະ, ມື້ນີ້ຊິພາມາເບິ່ງໄກ່ປ່າ. ໄກ່ປ່າໂຕນີ້ແມ່ນເອົາໄຂ່ມາຟັກເດີ, ເອົາໄຂ່ມາຟັກ, ໄກ່ລາດເຮົານີ້ແຫຼະຟັກ. ເອົາມາ ໄປຫາເຫັດແລ້ວກະເຫັນໄຂ່ມັນ ກະເລີຍເອົາມາໃຫ້ໄກ່ລາດຟັກ. ເອົາມາທັງເບິດນີ້ແມ່ນສີ່ໜ່ວຍ, ສີ່ໜ່ວຍມັນຟັກອອກເບິດ ແຕ່ວ່າຟັກອອກເບິດສີ່ໂຕນັ້ນແຫຼະ, ສອງໂຕນີ້ແມ່ນແບ່ງໃຫ້ເຂົາເຈົ້າເນາະ, ມີຄົນເຂົາຂໍໄປລ້ຽງ ກະເລີຍປັນໃຫ້ເຂົາສອງໂຕ, ຍັງເຫຼືອສອງໂຕ. ແຕ່ຂ້ອຍກະລ້ຽງມາ ແລ້ວກະໂຕໜຶ່ງກະປ່ອຍອອກ ແລ້ວກະໄກ່ອັນລາດເຮົານີ້ຕອດເລີຍຕາຍ, ຍັງເຫຼືອໂຕດຽວ. ນັບຕັ້ງແຕ່ອັນມື້ເອົາໄຂ່ມານີ້ກະປະມານ 4 ເດືອນແລ້ວ ລ້ຽງໄກ່ມາ. ອາຫານທີ່ເກືອນີ້ແມ່ນອັນອາຫານໝູເດີ, ອາຫານໝູໃຫຍ່, ແຕ່ຢ່າງໜ້ອຍກະປະສົມກັບນ້ຳ ກອຍມັນແລ້ວ ແລ້ວກະໃຫ້ມັນກິນ. ມັນໃຫຍ່ແລ້ວກະໃຫ້ເປັນເມັດເລີຍ ຄືຕອນນີ້. ລ້ຽງນີ້ລ້ຽງປົນກັບໄກ່ອັນລາດເຮົາ ຫຼື ອັນນີ້ແມ່ນຂ້ອຍລ້ຽງປົນກັບໄກ່ອັນພັນ ໄກ່ພັນຊີ້ນ ເພື່ອໃຫ້ມັນຄຸ້ນດີ. ແຕ່ມັນກະຍັງຢາກແຮ່ໜ້ອຍໜຶ່ງ ໄກ່ປ່າ ມັນມາຕາມສັນຊາດຕະຍານຂອງມັນ. ບັນຍາກາດຄອກກະແບບໂລ່ງເລີຍນະ, ຢູ່ຕາລ່າງເຮືອນ ເຮັດຄອກຢູ່ຕາລ່າງເຮືອນ ແບບໂລ່ງໆ. ຖ້າແບບມີເວລານີ້ກະໄປຫາປວກໃຫ້ມັນກິນ, ປວກແມງໄມ້ນີ້ແມ່ນມັນມັກທີ່ສຸດ, ປວກບົ້ງ ແມງໄມ້ ຕັກແຕນໝູ່ນີ້. ອັນນີ້ແມ່ນອັນບັນຍາກາດຢູ່ນອກຄອກກະປະມານນີ້ແຫຼະ. ລ້ຽງນີ້ແມ່ນລ້ຽງໃສ່ໜ້າຕາລ່າງເຮືອນເລີຍ, ເຮືອນກະຫຼັງນ້ອຍໆ. ລ້ຽງແບບໂລ່ງໆ ໃຫ້ມັນເຫັນຄົນ ໃຫ້ມັນຄຸ້ນເນາະ. ປ່ອຍທຳມະຊາດກະໄດ້ ເຄີຍປ່ອຍແລ້ວ ແຕ່ວ່າບໍ່ຢາກປ່ອຍ ຢ້ານຄົນຍິງນະ, ມັນໃກ້ປ່າໃກ້ດົງ ເຮືອນແຄມປ່າ. ສຳລັບຄລິບນີ້ກະຈົບເນາະ.